ເພື່ອໃຫ້ຄົນລາວເຮົານີ້ໄດ້ເຂົ້າເຖິງນະ ໃນການພັດທະນາທັກສະໃນຂອງດິຈິຕອນເທັກໂນໂລຈີຫັ້ນແຫຼະ. ແລ້ວເຮົາຈະປິດໃນວັນທີ 16 ເດືອນໜ້ານີ້ ເດືອນ 3. ອໍ ເດືອນ 3 ເດືອນ 3 ນີ້. ຢາກຮູ້ວ່າຄອສໂຕນີ້ນະ ຮຽນຟຣີບໍ່ອາຈານ ຫຼືວ່າເຮົາຕ້ອງໄດ້ເສຍເງິນ? ຕັ້ງແຕ່ປີ 2023 ເຮົາມານະ ຜູ້ມາຮຽນຫັ້ນນະ ບໍ່ວ່າໃຜມາຮຽນ ບໍ່ມີຄ່າໃຊ້ຈ່າຍຫຍັງເລີຍ. AI ນະ ມັນເຂົ້າມາມີບົດບາດຫຼາຍອາຈານໃນປັດຈຸບັນ ຄືມັນຊິມາຍາດວຽກຄົນໃນອະນາຄົດບໍ່? ແຕ່ຖ້າເຮົາມີທັກສະອັນໃໝ່ໆ ທີ່ກຽມພ້ອມຢູ່ຕະຫຼອດເວລາ ເຊື່ອໝັ້ນວ່າບໍ່ຕົກ. ຖ້າໃຫ້ເວົ້າເຖິງເລື່ອງ AI ຫຼືວ່າເລື່ອງເທັກໂນໂລຢີເນາະ ແນ່ນອນວ່າໃນປັດຈຸບັນນີ້ໄດ້ເຂົ້າມາມີບົດບາດຫຼາຍໃນຊີວິດປະຈຳວັນຂອງຄົນເຮົາ ໂດຍສະເພາະຕໍ່ກັບເລື່ອງຂອງສາຍອາຊີບເນາະ ແລະ ບັດນີ້ມັນຈະດີສ່ຳໃດຖ້າຫາກວ່າເຮົາມີຄອສ ຫຼືວ່າໂຄງການຝຶກອົບຮົມທີ່ຈະຊຸກຍູ້ທັກສະດັ່ງກ່າວເພື່ອອະນາຄົດຂອງເຮົາໄດ້. ຍິນດີຕ້ອນຮັບເຂົ້າສູ່ລາຍການ Map to Your Mind ເນາະ ເຊິ່ງວ່າ EP ນີ້ເນາະ ຈະເປັນແຄມເປນ EP ພິເສດທີ່ຈະເວົ້າກ່ຽວກັບ Build Your Path in the Galaxy of Career ເນາະ ແລະ ແຂກຮັບເຊີນຂອງພວກເຮົາໃນມື້ນີ້ກໍຖືວ່າເປັນແຂກຮັບເຊີນທີ່ພິເສດສຸດໆເລີຍ. ຍິນດີຕ້ອນຮັບອາຈານ ປອ ສົມສັກ ອິນທະສອນ ເນາະ ຮອງຄະນະບໍດີຄະນະວິທະຍາສາດທຳມະຊາດ ແລະ ຄະນະຮັບຜິດຊອບໂຄງການ Samsung Innovation Campus ເນາະ. ຢາກໃຫ້ອາຈານເລົ່າເຖິງທີ່ມາທີ່ໄປຂອງໂຄງການ Samsung Innovation Campus ແດ່ວ່າມັນມີຈຸດເລີ່ມຕົ້ນ ຫຼືວ່າຈຸດປະສົງແນວໃດອາຈານ ມັນເປັນມາແນວໃດ? ໃນທີ່ໄປທີ່ມາຂອງມັນອັນນີ້ເນາະ ອັນກ່ອນໃນຫຼັງຈາກໂຄວິດຫັ້ນນະເນາະ ເຮົາໄດ້ມີໂຄງການ ໂດຍສະເພາະແມ່ນຜ່ານທາງ Samsung ນີ້ Samsung ປະຈຳຢູ່ໃນ ສປປ ລາວເຮົານີ້ນະເນາະ ເພິ່ນກໍມີແນວຄວາມຄິດວ່າເຮັດຈັ່ງໃດ ຫຼັງຈາກໂຄວິດແລ້ວ ເຮົາຈະໃຫ້ມີການຮຽນການສອນນັ້ນມີບັນຍາກາດເນາະ ຄຶກຄື້ນຂຶ້ນມາເນາະ ເພື່ອໃຫ້ຄົນລາວເຮົານີ້ໄດ້ເຂົ້າເຖິງເນາະ ໃນການພັດທະນາທັກສະໃນຂອງດິຈິຕອນເທັກໂນໂລຢີຫັ້ນແຫຼະ. ໂດຍ ແລ້ວເພິ່ນກໍໄດ້ນຳພາທີມງານເນາະ ໂດຍສະເພາະແມ່ນຄະນະນຳຂອງ Samsung ຫັ້ນ ແລ້ວກໍໄດ້ ເພິ່ນກໍມາພົບປະຄະນະນຳຂອງຄະນະວິທະຍາສາດທຳມະຊາດເຮົາເນາະ ເພື່ອໂອ້ລົມກັນ ເພື່ອຫາທິດທາງໃນການຮ່ວມມື. ຈາກນັ້ນກໍແມ່ນວັນທີ ມື້ງາມຍາມດີແຫຼະ ເຮົາວ່າເນາະ ວັນທີ 21 ເດືອນ 3 ປີ 2023 ຫັ້ນ ໂດຍ ເຊິ່ງວ່າເຮົາໄດ້ມີການເຊັນສັນຍາ ບັນທຶກຄວາມເຂົ້າໃຈເນາະ ລະຫວ່າງບໍລິສັດ Samsung ກັບອັນຄະນະວິທະຍາສາດທຳມະຊາດ ມະຫາໄລແຫ່ງຊາດເຮົານີ້ ໂດຍ ໃນການທີ່ຈະສ້າງບຸກຄະລາກອນ ໂດຍພາຍໃຕ້ການຝຶກອົບຮົມນີ້ ເປັນເວລາ 5 ປີໃນການຝຶກນະ ແລ້ວປີນີ້ ໂອ້ ປີທີ 3 ແລ້ວນະ. ຕັ້ງຈາກປີ 2023 ມັນເປັນປີທຳອິດທີ່ເຮົາເລີ່ມການຮຽນການສອນຫັ້ນມານະ ໃນນັ້ນກໍຖືວ່າເປັນໂຄງການທີ່ເປີດເປັນຫຼັກສູດທີ່ຫົວຂໍ້ກໍຈະເປັນ Coding ເນາະ Programming Data Science ເນາະ ອັນນັ້ນກໍເປັນຫຼັກສູດທີ່ເຮົາເນັ້ນເລື່ອງການພັດທະນາດິຈິຕອນເທັກໂນໂລຢີເນາະ ທີ່ຈະເຮັດໃຫ້ຄົນລາວເຮົາມີທັກສະໃນການພັດທະນາທາງດ້ານນີ້ນະ ໃຫ້ມີການຮຽນການສອນຫັ້ນຢ່າງກວ້າງຂວາງນະ. ສະນັ້ນ ນັບຈາກນັ້ນມາແລ້ວ ເຮົາກະປີທີ 2 ຄືປີກາຍນີ້ເນາະ ປີ 2024 ເຮົາກະສືບຕໍ່ນະ ສືບຕໍ່ໃນການສິດສອນໃນຫຼັກສູດຕົວນັ້ນຢູ່ ແລ້ວກໍບັດນີ້ມາຮອດປີ 2024 ນີ້ ຖືວ່າເຮົາກໍພະຍາຍາມ ກໍເອີ້ນວ່າເຮັດໜ້າທີ່ເຕັມທີ່ໃນການທີ່ຈະພັດທະນາໃຫ້ອັນຜູ້ທີ່ເຂົ້າຮ່ວມນະ ມາຮຽນ ບໍ່ວ່າໃຜກໍຊ່າງເນາະ ຖ້າມັກການພັດທະນາທາງດ້ານດິຈິຕອນເທັກໂນໂລຢີນີ້ ເຮົາກໍສາມາດຕ້ອນຮັບເຂົ້າມາຮຽນໃນໂຄງການເຮົານີ້ ຢູ່ທີ່ຄະນະວິທະຍາສາດທຳມະຊາດ ມະຫາໄລແຫ່ງຊາດນີ້ນະ. ໂດຍ ແລະ ໃນເຮົາກໍສຳເລັດໄປສອງຊຸດນະ ກໍຄືຊຸດປີ 2024 ນີ້ກໍເປັນຊຸດທີ 2. ບັດນີ້ໃນນັ້ນເຮົາກໍເຫັນວ່າສັງຄົມມີຄວາມຕ້ອງການຫຼາຍ ແລ້ວກໍຍຸກ AI ທີ່ຈິງ AI ມັນກໍມາດົນແລ້ວ ຕ່າງແຕ່ວ່າໃນປີ 2024 ນີ້ເປັນຄຶກຄື້ນຫຼາຍເນາະ ໂດຍສະເພາະຢູ່ບ້ານເຮົາ ເພາະວ່າມັນມີຄວາມຈຳເປັນເນາະ ຫຼາຍພາກສ່ວນກໍຖາມເຖິງ. ໃນນັ້ນກໍ Samsung ກໍໄດ້ມີທິດທາງເຊັ່ນດຽວກັນ ຄະນະວິທະຍາສາດເຮົາກໍມີທິດທາງດຽວກັນນະ. ຢູ່ໃນນັ້ນເຮົາມີຫຼັກສູດໜຶ່ງທີ່ເຮົາໄດ້ສອນຢູ່ໃນພາກວິຊາວິທະຍາສາດຄອມພິວເຕີ ຄືຫຼັກສູດສາຂາວິທະຍາສາດຄອມພິວເຕີເຮົາແຫຼະ ກໍມີຫຼັກສູດ AI ນີ້ຄືກັນ ຕ່າງແຕ່ວ່າຄັນວ່າຈະມາຮຽນຫຼັກສູດນີ້ຕ້ອງໃຊ້ເວລາຢູ່ 4 ປີ. ສະນັ້ນ ໂຄງການ Innovation Campus ຢູ່ໃນຄະນະວິທະຍາສາດທຳມະຊາດເຮົານີ້ ກໍເປັນຫຼັກສູດໜຶ່ງທີ່ໃຫ້ເປີດໃຫ້ໂອກາດໃຫ້ທຸກຄົນໄດ້ມາເຂົ້າຮ່ວມນະ ຮຽນ. ສະນັ້ນໃນປີ 2025 ນີ້ເຮົາຈຶ່ງເກີດມີສອງຫຼັກສູດ. ໂດຍ ອັນ ແລ້ວບັດນີ້ນະ ອາຈານເຫັນເຖິງຄວາມສຳຄັນກ່ຽວກັບໂຕສາຍອາຊີບໂຕນີ້ໂດຍສະເພາະເນາະ ແລ້ວບັດນີ້ນ້ອງຢາກຮູ້ວ່າ ແລ້ວມັນຈະມີຄວາມສຳຄັນແນວໃດໃນອະນາຄົດຫັ້ນນະ ສຳລັບສາຍ AI ຫຼືວ່າສາຍເທັກໂນໂລຢີຫັ້ນນະ ກ່ຽວກັບເລື່ອງຂອງສາຍອາຊີບ? ກະທີ່ຈິງໃນສາຍອາຊີບກໍຄືເຮົາເບິ່ງທິດທາງຂອງໂລກເນາະ ຄືຢູ່ໃນກອງປະຊຸມຢູ່ດາວອສເນາະ ຂອງເລື່ອງ Economic Forum ລະດັບໂລກເນາະ ແລະແຕ່ລະພາກພື້ນເນາະ ບໍ່ວ່າອາຊີ ຫຼືວ່າຢູໂຣບ ຢູ່ໃສ ກະຖືມັນເປັນທິດທາງເນາະ ແລະເຮົາເຫັນວ່າທິດທາງນີ້ແມ່ນເວົ້າເລື່ອງຕະຫຼາດແຮງງານຫັ້ນນະ. ໂອ້ ແມ່ນແຫຼະ. ມັນຈະຫັນເອົາ ນຳເອົາໂຕນີ້ຫັ້ນມາໃຊ້ຫຼາຍກວ່າ ຫຼາຍຂຶ້ນເນາະ. ທີ່ຜ່ານມາກໍມີຫຼໍ ມີ ແຕ່ວ່າຈະມີການເພີ່ມຂຶ້ນຫຼາຍເນາະ ເພາະວ່າເປັນຫຍັງ ເຮົາຈະສັງເກດວ່າຫຼາຍອົງກອນຫັ້ນ ເຂົາເຈົ້າມີການລົດເນາະ ຈຳນວນເລື່ອງງົບປະມານໃນການທີ່ຈະໃຊ້ໃນການຜະລິດຜະລິດຕະພັນໃດໜຶ່ງຂຶ້ນມາ. ໂອ້ ແມ່ນໆ. ເພາະວ່າເປັນຫຍັງເຂົາເຈົ້າຢາກລົດ ຍົກຕົວຢ່າງວ່າ ສົມມຸດວ່າຍົກຕົວຢ່າງວ່າເຮົາຈະຊື້ ແຕ່ເກົ່ານີ້ຊື້ຄອມພິວເຕີໜ່ວຍໜຶ່ງນີ້ເນາະ ປະມານ 2-3 ພັນໂດລາ ແຕ່ວ່າອັນນັ້ນແມ່ນເຮົາໃຊ້ແຮງງານຄົນຜະລິດເປັນສ່ວນໃຫຍ່ເດ້. ເຂົາເຈົ້າຕ້ອງມີຕົ້ນທຶນໃນການທີ່ຈະພັດທະນາຜະລິດຕະພັນຕົວນັ້ນສູງ ແຕ່ຄຳເມື່ອມາຫັນເອົາເປັນກົນໄກທີ່ວ່າເອົາເຄື່ອງຈັກທີ່ມີຄວາມສະຫຼາດຄ້າຍຄືຄົນເນາະ ເຂົາເອີ້ນວ່າ AI ນີ້ ມາຊ່ວຍພັດທະນາ ມັນຈະເຮັດໃຫ້ຫຼຸດຕົ້ນທຶນລົງ. ສະນັ້ນມັນກໍຈະດີໃຫ້ແກ່ຜູ້ທີ່ນຳໃຊ້ເນາະ ໃນການຊື້ເນາະ. ອັນນີ້ກໍ ສະນັ້ນຄວາມຕ້ອງການຂອງຄວາມຮູ້ທັກສະທາງດ້ານນີ້ຈະສູງ. ແມ່ນ ມັນຈະສູງໃນອະນາຄົດ ໃນອະນາຄົດເນາະ. ອັນນີ້ມັນເປັນທິດທາງຂອງມັນລະ ແລ້ວມັນກໍເປັນຍຸກມັນລະນະ. ໂດຍ ແລ້ວບັດນີ້ນະ ອາຈານເຫັນວ່າປີນີ້ມີຫຼັກສູດຝຶກອົບຮົມຢູ່ສອງຫຼັກສູດວ່າອາຈານ. ເຈົ້າ. ຈະມີ coding programming ແລ້ວກໍມີເລື່ອງຂອງ AI development ບໍ່? ເຈົ້າ. ແລ້ວບັດນີ້ສອງອັນນີ້ນະອາຈານ ມັນຕ່າງກັນຈັ່ງໃດ? ຫຼັກສູດເຮົານີ້ ເຮົາສ້າງຫັ້ນ ຄວາມໝາຍວ່າມັນມີສອງຫຼັກສູດນີ້ຂຶ້ນມາ ມັນມີການເກາະກ່າຍກັນ ເຖິງວ່າມັນຈະຕ່າງກັນ ແຕ່ວ່າມັນມີການເຊື່ອມໂຍງກັນ. ຄືຫຼັກສູດທີໜຶ່ງນີ້ ເຮົາເນັ້ນເລື່ອງການທີ່ພັດທະນາໃນຮູບແບບຂອງເປັນດິຈິຕອລ ວ່າ coding programming data science ນະ. ໝາຍຄວາມວ່າເຄື່ອງມືທີ່ເຮົາຈະພັດທະນາເປັນດິຈິຕອລ ຕ້ອງມີທັກສະຕົວນັ້ນ. ຈະສ້າງເຄື່ອງມືໜຶ່ງ ຕ້ອງມີທັກສະຕົວນັ້ນນະ. ບັດນີ້ເມື່ອມີທັກສະແລ້ວ ເຮົາຈະເອົາເຮັດໃດວ່າທັກສະເຫຼົ່ານັ້ນໃຫ້ມັນມີຄວາມສະມາດຂຶ້ນຕື່ມເນາະ. ສະນັ້ນ ແມ່ນ ຕົວນັ້ນມັນຈະເປັນພື້ນຖານໃຫ້ເຂົາເຂົ້າມາຮຽນຕໍ່ຫຼັກສູດຕໍ່ມາ ຄືພັດທະນາເປັນເຄື່ອງມືຂອງ AI ເນາະ. ໂດຍລວມກໍຄືປັນຍາປະດິດທີ່ເຮົາເວົ້າກັນນະ ແລະ ຄວາມສະຫຼາດ ຄວາມນັ້ນ ຄືຈະຮຽນຮູ້ສິ່ງທີ່ຜູ້ໃຊ້ຫັ້ນ ແລ້ວເອົາມານຳ. ສະນັ້ນທັງໝົດທັງມວນນັ້ນ ມັນແມ່ນຂະບວນການຂອງ AI developer ທີ່ຕ້ອງພັດທະນາສ່ວນນັ້ນໃຫ້ເຂົ້າໄປສູ່ຢູ່ເບື້ອງຫຼັງຂອງແອັບພລິເຄຊັນຕົວນັ້ນ. ອັນນີ້ເຫດຜົນ. ໂດຍ ນະ ແລ້ວວັນນີ້ນະອາຈານ ຖ້າເວົ້າເລື່ອງເທັກເນາະ ຫຼືວ່າເລື່ອງການຮຽນກ່ຽວກັບ AI ຫຼືວ່າໂປຣແກຣມມິງອີ່ຫຍັງນີ້ຫັ້ນນະ ຫຼາຍໆຄົນອາດຈະຄິດວ່າມັນຮຽນຍາກບໍ່ອາຈານ? ທີ່ຈິງຄຳເຮົາວ່າອັນໃດກໍຊ່າງເນາະ ເມື່ອເຮົາບໍ່ເຄີຍຮູ້ຈັກເທື່ອ ມັນຈະເປັນການຍາກ ເພາະວ່າມະນຸດເຮົາໃນສະໝອງຂອງຄົນເຮົາທີ່ເຮົາຍັງບໍ່ໄດ້ທັນມີຫຍັງເທື່ອ ມັນເປັນໃໝ່ໝົດ. ສະນັ້ນການໃໝ່ໝົດ ສະໝອງມັນຈະຮັບຮູ້ໂດຍການທີ່ບອກວ່າມັນໃໝ່ສຳລັບຂ້ອຍ ແລ້ວມັນເປັນເລື່ອງທີ່ຍາກ. ແຕ່ຄຳເຮົາພະຍາຍາມຮຽນຮູ້ ແລະ ພະຍາຍາມເຂົ້າໃຈມັນ ແລ້ວໄປຮອດໄລຍະໜຶ່ງມັນກໍເປັນເລື່ອງງ່າຍເນາະ. ແຕ່ໃດໆກໍຊ່າງ ມັນຕ້ອງມີທັກສະພື້ນຖານທີ່ເຮົາຈະເຂົ້າໃຈວ່າມັນຍາກຫຼືງ່າຍ. ບໍ່ວ່າເລື່ອງໃດກໍຕາມ ຖ້າຫາກວ່າມັນເປັນເລື່ອງໃໝ່ສຳລັບເຮົາ ມັນກໍຊິຍາກແມ່ນບໍ່? ໂດຍ ແລ້ວບັດນີ້ນະອາຈານ ຫຼັກສູດຝຶກອົບຮົມຕົວນີ້ນະ ສຳລັບນ້ອງໆທີ່ບໍ່ເຄີຍມີພື້ນຖານມາກ່ອນເດ ສາມາດລົງສະໝັກຮຽນໄດ້ບໍ່ ຫຼືວ່າເຮົາຕ້ອງມີພື້ນຖານມາກ່ອນ? ທີ່ຈິງແລ້ວເຮົາມີພື້ນຖານອັນນັ້ນນີ້ ເພາະວ່າພື້ນຖານນີ້ໃນຫຼັກສູດທີໜຶ່ງນີ້ ເປັນຫຍັງເຮົາຈຶ່ງວ່າ ຖ້າເຮົາບໍ່ເຄີຍນັ້ນ ບໍ່ເຄີຍຮຽນໃນຫຼັກສູດຂອງ Samsung Innovation ຈັກເທື່ອນະ ເຮົາຢາກໃຫ້ໄປເລີ່ມ ແນະນຳໃຫ້ໄປເລີ່ມຮຽນຫຼັກສູດທຳອິດ. ຫຼັກສູດທຳອິດນີ້ເປັນຫຼັກສູດທີ່ພະຍາຍາມເຮົາເຂົ້າສູ່ລະບົບເປັນ ຄືວ່າທັກສະພັດທະນາເຄື່ອງມືເປັນດິຈິຕອລ. ເຮົາຊິວ່າເນາະ ສົມມຸດວ່າເຮົາມີພື້ນຖານຕົວນັ້ນ ແລ້ວເຮົາເຂົ້າມາສູ່ຫຼັກສູດທີສອງ ຄືເປັນ AI developer ນີ້ ເພາະ AI developer ມັນຕ້ອງການທັກສະໂຕນັ້ນຫັ້ນຫຼາຍ. ໂຕນີ້ ແລະ ຢາກໃຫ້ວ່າ ບັດນີ້ຫຼາຍທ່ານກໍວ່າ ໂອ້ ຫຼັກສູດທີໜຶ່ງກໍບໍ່ມີພື້ນຖານ ອັນໃດພື້ນຖານເຮົາ ພື້ນຖານກໍເອົາແນວນີ້ເນາະ ເອົາງ່າຍໆ ຄຳວ່າເຮົາຈະຂຽນ ເຮົາຈະລົງເລື່ອງທາງດ້ານພັດທະນາແອັບພລິເຄຊັນໜຶ່ງ ພັດທະນາໃນຮູບແບບຂອງອັນນ່າດິຈິຕອລເທັກໂນໂລຊີໜຶ່ງ ຢ່າງໜ້ອຍນະ ເຮົາກໍຕ້ອງມີທັກສະໃນການຄິດ. ການຄິດນີ້ມີຫຍັງແດ່ທີ່ກ່ຽວຂ້ອງໃນຫຼັກການຂອງ ໃນຮູບແບບທີ່ເຮົາມັກນິຍົມໃຊ້ທີ່ສຸດ ທຳມະຊາຍນີ້ກໍເປັນເລື່ອງຄະນິດຕະສາດເນາະ ຄະນິດສາດທີ່ເຮົາວ່ານະ ຄະນິດສາດ ເວົ້າແລ້ວກໍສາຍອັນທຳມະຊາດ ໃຫ້ມີພື້ນຖານ. ສະຫຼຸບແລ້ວກໍຄືວ່າ ກົນໄກທີ່ເຮົາຈະມາຮຽນເນາະ ກໍຄືຢາກໃຫ້ສອດຄ່ອງວ່າ ຖ້າບໍ່ມີພື້ນຖານຈັກໜ້ອຍນີ້ ກະ ກໍອາດຈະລຳບາກໜ້ອຍໜຶ່ງ ລຳບາກໜ້ອຍໜຶ່ງເນາະ ແຕ່ວ່າຂໍໃຈມາເດ້ເນາະ ໃຈສະເອົາ ແຕ່ໃຈສູ້ ຖ້າໃຈສູ້ແລ້ວໄດ້ເນາະ ຖ້າໃຈສູ້ແລ້ວໄດ້ໝົດ ບໍ່ມີຫຍັງ. ເຂົາເອີ້ນເພິ່ນສຸພາສິດ ເຮົາກໍມີຄຳເວົ້າຄຳວ່າເດ້ເນາະ ວ່າຖ້າຄວາມອົດທົນເນາະ ມີຄວາມອົດທົນ ມີຄວາມຂະຫຍັນພາກພຽນ ໂດຍ ແລ້ວກໍທຸກຢ່າງຄວາມສຳເລັດມັນກໍຈະມາຕາມມາຕາມນັ້ນ. ແລ້ວບັດນີ້ເນາະອາຈານ ແລ້ວບັດນີ້ຕອນນີ້ນະ ທາງສູນ Samsung Innovation ເນາະ Campus ເນາະ ໄດ້ເປີດລົງທະບຽນແລ້ວບໍ່ອາຈານ ແລະ ຜູ້ທີ່ຢາກລົງທະບຽນຮຽນນະ ຕ້ອງເຮັດແນວໃດ? ກໍເຮົາໄດ້ເປີດລົງທະບຽນມາຕັ້ງແຕ່ເດືອນ ກໍຄືຕົ້ນເດືອນນີ້ແຫຼະເນາະ ຕົ້ນເດືອນນີ້ແຫຼະ ແລ້ວເຮົາຈະປິດໃນວັນທີ 16 ເດືອນໜ້ານີ້ ເດືອນ 3 ອໍ ເດືອນ 3 ເດືອນ 3 ນີ້ເຮົາປິດຮັບສະໝັກ. ອັນນີ້ຄືມັນແມ່ນລຸ້ນທີ 3 ເນາະ ຂອງໂຄງການນີ້ ລຸ້ນ 3 ຊຶ່ງເຮົາມີສອງຫຼັກສູດ ກໍຄືຫຼັກສູດຂອງ Coding Programming Data Science ອັນນີ້ແມ່ນຫຼັກສູດທີ 1 ເນາະ ແລ້ວເຮົາກໍໄດ້ຂຽນໄປຫັ້ນແຫຼະວ່າຄວາມຕ້ອງການມີຫຍັງແດ່ເນາະ ເຮົາຕ້ອງການໃຫ້ມາຮຽນ ເຂົາຖາມທັກສະພື້ນຖານນະ ແລ້ວຫຼັກສູດທີ 2 ຄືເປັນ AI Developer ຫັ້ນ ຊຶ່ງວ່າເຮົາຈະມີການສອບເສັງ ຫຼັງຈາກທີ່ເຮົາປິດ ເຮົາກໍແຈ້ງຢູ່ໃນແຈ້ງການແລ້ວ ຕ້ອງໄດ້ເສັງກ່ອນເນາະ ເສັງກ່ອນ. ວັນທີ 16 ຫັ້ນແມ່ນເຮົາປິດຮັບສະໝັກ ແລ້ວວັນທີ 18 ແມ່ນເຮົາຈະເລີ່ມເນາະ ຕາມທີ່ເຮົາໄດ້ແຈ້ງການໄປຫັ້ນ ເຮົາກໍປະກາດແລ້ວເນາະ ກໍໃຫ້ທຸກພາກສ່ວນຕິດຕາມຜ່ານອັນເຟສບຸກຫັ້ນແຫຼະເນາະ ເຟສບຸກ ຫຼືວ່າອາດຈະຕິດຕໍ່ມາຫາທາງຄະນະວິທະຍາສາດທຳມະຊາດເຮົາເລີຍ. ໂດຍ ແລ້ວບັດນີ້ນະ ອັນໄດ້ກຳນົດບໍ່ອາຈານວ່າອາຍຸສ່ຳນີ້ສ່ຳນີ້ຫັ້ນນະ ຫຼືວ່າສາຍອາຊີບອີ່ຫຍັງຫັ້ນນະ ຫຼືໃຜສາມາດຮຽນໄດ້ຫັ້ນນະ ຫຼືວ່າທຸກຄົນສາມາດຮຽນໄດ້ເລີຍ? ໂດຍລວມແລ້ວກໍຄືຕາມຈຸດປະສົງ ຄືເຮົາຕາມທິດທາງຂອງລັດຖະບານຫັ້ນແຫຼະວ່າ ຄົນລາວເຮົາກໍຕ້ອງມີທັກສະນີ້ ສະນັ້ນ ແລະ ສອດຄ່ອງກັບອັນໂຄງການຂອງຊຳຊຸງນີ້ບອກວ່າ ໂດຍ ໃຫ້ເພື່ອທຸກຄົນເນາະ ອັນນີ້ເພື່ອທຸກຄົນເນາະ. ບໍ່ກຳນົດອາຍຸ ບໍ່ກຳນົດ ບໍ່ກຳນົດ ບໍ່ມີນະ ເຮົາຮຽນໄດ້ເນາະ ຮຽນໄດ້ ແຕ່ວ່າເຮົາກໍອາດຈະມີໜ້ອຍໜຶ່ງເນາະ ຄຳວ່າບໍ່ກຳນົດນີ້ກໍບໍ່ນັ້ນ ເຮົາກໍກຳນົດເອົາໜ້ອຍໜຶ່ງວ່າ ສົມມຸດວ່າມາປີໜຶ່ງ 2 ປີ ມາຮຽນໄດ້ບໍ່ຊີ້ນະ ມັນກໍຜູ້ໜຶ່ງຊິຖາມ ກໍບໍ່ກຳນົດ ເຮົາກໍບອກແຕ່ວ່າຈົບ ມ.7 ບໍ່ຊີ້ ເຮົາກໍວ່າ ຄັນຈົບ ມ.7 ແລ້ວອາຍຸກໍຈະຄ່ອນຂ້າງເຂົ້າວຸດທິພາວະແລ້ວ ຂຶ້ນມາ ຈົບ ມ.7 ຂຶ້ນມາຊີ້ນະ ເຮົາຈະເອົາ ແຕ່ວ່າຄຳວ່າຫຼາຍຄົນວ່າ ໂອ້ ອາຍຸ 50 ປີມາຮຽນໄດ້ບໍ່ 60 ປີມາຮຽນ ມາເລີຍ ໄດ້ຫວາ ໄດ້ ມາໂລດ ເຮົາເອົາແຕ່ໃຈມາ ມັກມາ ເອົາກຳລັງວັງຊາ ເອົາມັນສະໝອງມາ ໄດ້ໂລດເນາະ ບໍ່ມີບັນຫາເນາະ. ໂດຍ ຢ່າວ່ານັ້ນ ວັນນີ້ນະອາຈານ ຄືເຫັນທາງຊຳຊຸງເນາະ ໄດ້ເປີດຮັບສະໝັກໄປແລ້ວຕອນນີ້ຫັ້ນນະ ແມ່ນບໍ່? ໂດຍ ເປີດຮັບສະໝັກໄປແລ້ວ ແລ້ວຢາກຮູ້ວ່າຄອສໂຕນີ້ນະ ຮຽນຟຣີບໍ່ອາຈານ ຫຼືວ່າເຮົາຕ້ອງໄດ້ເສຍເງິນ? ອັນນີ້ທາງໂຄງການໂຕ Samsung Innovation Campus ຢູ່ ໂດຍ ອັນຄະນະວິທະຍາສາດທຳມະຊາດ ມະຫາໄລແຫ່ງຊາດເຮົານີ້ນະ ຕັ້ງແຕ່ປີ 2023 ເຮົາມານະ ຜູ້ມາຮຽນຫັ້ນນະ ບໍ່ວ່າໃຜມາຮຽນ ບໍ່ມີຄ່າໃຊ້ຈ່າຍຫຍັງເລີຍ ຂໍໃຫ້ມີເອົາໃຈມາເນາະ ມີຄວາມຢາກມາຝຶກເນາະ ທັກສະຕົວເອງ ມາເຕັມທີ່ໂລດເນາະ ບໍ່ມີຄ່າໃຊ້ຈ່າຍຫຍັງ ຂໍຢືນຢັນ. ໂອ້ ຮຽນຟຣີ ຮຽນຟຣີ ແມ່ນບໍ່ອາຈານ? ຮຽນຟຣີ ມີ ຫຼັງຈາກຮຽນແລ້ວ ເຮົາມີໃບຢັ້ງຢືນໃຫ້ ເຮົາມີໃບເຊີໃຫ້ ແມ່ນ ໃຫ້ເລີຍ ລະຫວ່າງຊຳຊຸງກັບມະຫາໄລແຫ່ງຊາດ ກໍຄືຄະນະວິທະຍາສາດທຳມະຊາດເຮົານະ ແລ້ວກໍມີພິທີຈັດໃຫ້ຄັກແນ່ເດ້ເນາະ ມອບໃບຢັ້ງຢືນໃຫ້ນະ. ໂດຍ ໂອ້ ອາຈານ ແລ້ວໂຕນີ້ ອັນຄອສໂຕນີ້ນະ ໃຊ້ເວລາຮຽນດົນບໍ່ອາຈານ? ກໍຄືເຮົາເລີ່ມຈາກແຕ່ເດືອນອັນ 3 ເນາະ ເດືອນ 3 ໄປຈົນຮອດ ເຮົາກໍຈະມີລັກສະນະອັນໄປຮອດໃນຊ່ວງພັກແລ້ງ ເຮົາກໍໃຫ້ມີພັກ ກໍປະມານຢູ່ປະມານ 9 ເດືອນນະ ໂດຍ ເປັນຄອສ 9 ເດືອນ ແຕ່ວ່າເຮົາໄດ້ໃບເຊີເລີຍຫວາອາຈານ? ແມ່ນ ໃນ 9 ເດືອນ ແມ່ນລະ. ໂອ້ ເຮົາໄດ້ເຊີຕິຟິເຄດຈາກຫຼັກສູດນີ້ເລີຍ ໂຄງການໂຕນີ້ ແລະ ຫົວຂໍ້ທີ່ເຮົາ ທັກສະທີ່ເຮົາໄດ້ຫັ້ນ. ປົກກະຕິຕ້ອງຮຽນ 4 ປີ ແຕ່ອັນນີ້ເຮົາຮຽນ ຫຍໍ້ມາ ຫຍໍ້ມາເຫຼືອແຕ່ 9 ເດືອນ 9 ເດືອນ 9 ເດືອນ ຖືວ່າຄຸ້ມຫຼາຍເນາະທຸກຄົນ ຄຸ້ມ ຮຽນຟຣີ ແຖມໄດ້ໃບເຊີອີກ ໄລຍະການຮຽນກໍເຈາະເຂົ້າມາອີກ ຈາກປົກກະຕິຕ້ອງຮຽນປະມານ 3-4 ປີເນາະ ແຕ່ວ່າອັນນີ້ຕ້ອງ ເຮົາໄດ້ເຈາະເຂົ້າມາ ແນ່ນອນວ່າຫຼັກສູດມັນຕ້ອງອັດແໜ້ນແມ່ນບໍ່ອາຈານ ຫຼືວ່າຈັ່ງໃດ? ຫຼັກສູດ ແມ່ນໆໆ ອັດແໜ້ນເລີຍແມ່ນບໍ່? ແມ່ນ ຫຼັກສູດນີ້ເອົາເວົ້າເຂົ້ານະ ເວົ້າອັນນີ້ວ່າຫຼັກສູດນີ້ແມ່ນເລື່ອງເອກະສານຫຼັກສູດນີ້ມາຈາກມາດຕະຖານຂອງຊຳຊຸງເລີຍ ເພິ່ນແຕ່ງໃຫ້ເໝິດທົ່ວ ທີ່ຊຳຊຸງໄປລົງຢູ່ປະເທດໃດແມ່ນມາດຕະຖານດຽວກັນເໝິດນະ ແລ້ວເຮົານີ້ເອົາມາແປນະ ແລ້ວເຮົາເອົາຄູຄົນລາວສອນຄົນລາວນຳກັນ. ໂອ້ ຖ້າຫາກວ່ານ້ອງໆຄົນໃດເນາະ ສົນໃຈກໍສາມາດລົງທະບຽນຮຽນໄດ້ແລ້ວ ມື້ນີ້ຈົນຮອດວັນທີ 16 ແມ່ນບໍ່ອາຈານ? ວັນທີ 16 ເດືອນ 3 ນີ້ເນາະ ຮີບຟ້າວເດີທຸກຄົນ. ແລ້ວບັດນີ້ເນາະ ເອມມີຄຳຖາມສຸດທ້າຍທີ່ຢາກຖາມອາຈານ ກໍຄືວ່າແນ່ນອນວ່າອັນ AI ນະ ມັນເຂົ້າມາມີບົດບາດຫຼາຍອາຈານໃນປັດຈຸບັນ ແລ້ວບັດນີ້ນະ ມັນຈະສົ່ງຜົນກະທົບບໍ່ກ່ຽວກັບສາຍອາຊີບໃນອະນາຄົດ ກໍຄືມັນຊິມາຍາດວຽກຄົນໃນອະນາຄົດບໍ່ ຫຼືຈັ່ງໃດ? ອາຈານຄິດແນວໃດກ່ຽວກັບມຸມໂຕນີ້? ເຈົ້າ ສ່ວນຫຼາຍກໍຫຼາຍຄົນກໍໄດ້ຟັງເນາະ ຫຼາຍພາກສ່ວນເວົ້າຫັ້ນແຫຼະເນາະ ເຮົາກໍເວົ້າວ່າຫຼາຍພາກສ່ວນກໍຄືໄດ້ຍິນກັນແຫຼະວ່າ ຄຳວ່າ AI ນີ້ຄວາມໝາຍແມ່ນຄົນເຮົາຜູ້ທີ່ມີຄວາມຮູ້ຄວາມສາມາດ ແລະ ສ້າງໂຕນີ້ຂຶ້ນມາເນາະ. ໂອ້ ແມ່ນໆ ແລະ ໃຫ້ທຸກຄົນໄດ້ໃຊ້ເພື່ອໃຫ້ມັນຫຼຸດຜ່ອນບາງອັນ. ສະນັ້ນຄຳຖາມວ່າ AI ມັນມາແນວນີ້ແລ້ວເຮົາຈະອັນນັ້ນບໍ່? ແມ່ນ. ເພາະເຮົາຕ້ອງຮຽນຮູ້ນຳມັນ, ເພາະເຮົາກໍຕ້ອງຢູ່ນຳມັນ ແລະ ເຂົ້າໃຈມັນ ແລ້ວກໍພະຍາຍາມຮຽນຮູ້ປັບໃຫ້ວຽກເຮົາມັນໄປ ໃຫ້ມີທັກສະ. ສະນັ້ນການທີ່ເຕັກໂນໂລຊີໃໝ່ໆມາ ເຮົາຕ້ອງມີການ ເຂົາເອີ້ນກຽມຄວາມພ້ອມ. ໂດຍ ສົມມຸດເຮົາຮຽນມາແລ້ວ ແລ້ວເຮົາຕ້ອງຮຽນຕໍ່ ກໍເຮົາບອກວ່າ upskilling ທີ່ເຮົາວ່າ. ສະນັ້ນຕ້ອງມີ upskilling reskilling ທີ່ເຮົາເວົ້າກັນນີ້ແຫຼະ. ຕ້ອງມີທັກສະໂຕນີ້ຂຶ້ນມາ. ສະນັ້ນ ຖ້າເຮົາມີທັກສະອັນໃໝ່ໆ ທີ່ກຽມພ້ອມຢູ່ຕະຫຼອດເວລາ ເຊື່ອໝັ້ນວ່າບໍ່ຕົກ ບໍ່ຕົກງານ. ແນ່ນອນວ່າເຮົາຕ້ອງໄດ້ປັບໂຕເນາະ ແລ້ວກໍໃຊ້ AI ໃຫ້ມັນເປັນປະໂຫຍດແມ່ນບໍ່? ໂດຍ ຕອນນີ້ທາງ Samsung Innovation Campus ໄດ້ເປີດຫຼັກສູດຝຶກອົບຮົມແລ້ວເດີທຸກຄົນ. ສຳລັບໃຜທີ່ສົນໃຈເນາະ ໃນເລື່ອງຂອງການຂຽນໂຄດ ຫຼື Programming ຕ່າງໆ ສາມາດສະໝັກເຂົ້າຮຽນໄດ້ແລ້ວມື້ນີ້ທີ່ສູນ Samsung Innovation Campus ຄະນະວິທະຍາສາດທຳມະຊາດ ມຊ ປະຈຳປີ 2025 ເຊິ່ງວ່າປີນີ້ມີສອງຫຼັກສູດ ຄື Coding Programming and Data Science ແລ້ວກະມີ AI Developer ເປີດຮັບສະໝັກແລ້ວຕັ້ງແຕ່ມື້ນີ້ຈົນຮອດວັນທີ 16 ມີນາ 2025 ນີ້ ແລະ ເລີ່ມສອບເສັງວັນທີ 18 ມີນາ 2025 ເລີ່ມຝຶກອົບຮົມວັນທີ 26 ມີນາ ຫາພະຈິກ 2025 ນີ້. ຮີບຟ້າວເດີທຸກຄົນ ເພາະວ່າເພິ່ນຮັບຈຳນວນຈຳກັດເນາະ. ຖ້າຫາກວ່າໃຜສົນໃຈກໍຮີບສະໝັກເລີຍເນາະ ເພາະວ່າເພິ່ນເປີດໃຫ້ສະໝັກແລ້ວຕອນນີ້ ສະໝັກເລີຍ. ທ້າຍທີ່ສຸດນີ້ເນາະ ກໍຕ້ອງຂາດບໍ່ໄດ້ເລີຍ ຄືຕ້ອງຂອບໃຈອາຈານຫຼາຍໆ. ຂອບໃຈເດີອາຈານ ທີ່ມາໃຫ້ຄວາມຮູ້ກັບພວກເຮົາໃນມື້ນີ້ເນາະ. ຖ້າຫາກວ່ານ້ອງໆຄົນໃດສົນໃຈຢາກຮຽນສາຍນີ້ ທີ່ຈະຕໍ່ຍອດໄປໄດ້ໃນອະນາຄົດຫັ້ນນະ ບອກເລີຍວ່າຫ້າມພາດ. ລາຍການ Map to Your Mind ຈະມີໂປຣເຈັກ ຫຼືວ່າເຊີນໃຜມາເປັນແຂກຮັບເຊີນ ຫຼືວ່າມາໃຫ້ຄວາມຮູ້ຫຍັງອີກ ກໍຕ້ອງໄດ້ຖ້າຕິດຕາມເບິ່ງນຳກັນໃນໄວໆນີ້. ແລ້ວກະຂອບໃຈທຸກຄົນທີ່ຮັບຊົມລາຍການມາຈົນຈົບ. ຂອບໃຈຫຼາຍໆ. ບາຍບາຍ.